ຈະໄດ້ຝາກບອກປ່າວຂ່າວເຕືອນບອກບຸນມາຍັງໂຍມແມ່ອາດົງຜູ້ຢູ່ຕ່າງປະເທດເດີ. ອາດຕະມາຈະໄດ້ສ້າງພະປະທານໃສ່ຫໍແຈກເນາະ ເຊິ່ງທາງເດັດນີ້ນະ. ໂດຍ ໜ້າຕັກເທົ່າໃດກ່ອນ? ໜ້າຕັກ 3 ແມັດ. ໜ້າຕັກ 3 ກວ້າງ 3 ແມັດ ສູງ 4 ແມັດ. ສູງ 4 ແມັດ. ແມ່ນ. ໂອ້ ຖືວ່າສູງ. ຝາກແຕ່ລະເທື່ອ ເທື່ອລະ 100 ແມັດເພິ່ນມາ ມີເທື່ອໜຶ່ງ 200. ໂດຍ. ມານຳເບົາຊຽງຕັ້ງແຕ່ມາຖວາຍພຸ້ນແຫຼະ. ຖວາຍ. ຄັບ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມີນ້ຳຈຳນວນ 100 ແພັກເນາະພີ່ນ້ອງເນາະ ຈາກເຈົ້າພາບສັດທາ ທາງແມ່ອາດົງຢູ່ປະເທດໄຕ້ຫວັນເນາະພີ່ນ້ອງເນາະ. ທາງແມ່ເພິ່ນກະໄດ້ຝາກເງິນມາໃຫ້ທາງພໍ່ຊຽງນີ້ຊື້ນ້ຳມາຖວາຍທາງວັດເນາະພີ່ນ້ອງ. ກະຖືວ່າຫຼາຍຮອບພີ່ນ້ອງເນາະ ທາງແມ່ເພິ່ນກະຮ່ວມທຳບຸນກັບວັດພູກວາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ລວມທັງມີສັດທາຖວາຍສົມທົບສາລາການປະຮຽນນີ້ນຳແດ່ເນາະພີ່ນ້ອງເນາະ. ກະຫຼາຍສະພາບຫຼາຍສັດທາ ທັງວັດວາອາຮາມ ກະທັງສາລານີ້ກະໜ້າຈະຢຸດຊົ່ວຄາວແລ້ວພີ່ນ້ອງເນາະ ຫຼືວ່າບໍ່ມີງົບ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງເອີຍ. ແລ້ວກະມອງໄປນີ້ກະຫໍກອງເນາະ ເພາະວ່າຍັງບໍ່ມີຫໍກອງ ເດ້ກອງທີ່ບໍ່ຊຽງມາຖວາຍໃຫ້ທາງຜູ້ໃຫຍ່ໃຈບຸນກະວາງໄວ້ນີ້ແຫຼະພີ່ນ້ອງ. ເພິ່ນກະຕີກອງຢູ່ນີ້ແຫຼະ ແຕ່ລະມື້ບໍ່ຊຽງກະນອນຢູ່ນີ້ ກະສຽງເພິ່ນຕີກອງກະຕ່ຳຢູ່ເນາະພີ່ນ້ອງເນາະ. ກະໃນຖືກຊ່ວງທາງຍາດພີ່ນ້ອງເນາະ ຫຼືວ່າທາງແມ່ອອກຕານຍາດໂຍມນີ້ ເພິ່ນກະມາເພນນີ້ແຫຼະພີ່ນ້ອງເນາະ. ດຽວເຮົາໄປຮ່ວມອະນຸໂມທະນາບຸນນຳກັນເນາະພີ່ນ້ອງເນາະ. ນ້ຳເຮົາກະ ໂອ້ ລາຄານີ້ກະແພງຂຶ້ນອີກໄດ໋ພີ່ນ້ອງເນາະ. ແຕ່ກ່ອນນີ້ກະຊື້ນີ້ແພັກ 10 8000 ກີບ ຢູ່ບ້ານດົງນີ້ພີ່ນ້ອງ. ມື້ນີ້ໄປເອົານຳເພິ່ນນີ້ແພັກລະ 20000 ໄດ໋ພີ່ນ້ອງເນາະ. ເບິດໄປ 2 ລ້ານກີບ ແພັກລະ 20000 ກີບເນາະພີ່ນ້ອງເນາະ. ໂດຍ ເອົາ ກະສາທຸອະນຸໂມທະນາບຸນກັບທາງແມ່ອາດົງເດີເນາະ ຢູ່ປະເທດໄຕ້ຫວັນເນາະ. ໃຫ້ແມ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ ສາທຸ. ໄປ ອັນນັ້ນພີ່ນ້ອງເນາະ ດຽວເຮົາຮ່ວມພູດຄຸຍ ຖາມທາງຍາ ແລ້ວກະຮ່ວມໂມທະນາບຸນນຳກັນເນາະ. ຖືວ່າເປັນເຂດວັດນີ້ບໍ່ໄດ້ເຂົ້າມານານແລ້ວເນາະພີ່ນ້ອງເນາະ. ເນາະ ໃຫຍ່ພີ່ນ້ອງເອີຍ ອຶມທຶມຢູ່ ກຳລັງຂຸດນ້ຳເນາະ ທັງພີ່ຈົວ ທັງສາມະເນນ. ບໍ່ໄດ້ຕີກອງບໍ່? ຕີແລ້ວ ຮຽບຮ້ອຍ. ຕີແລ້ວບໍ່ກອງລະ? ໂດຍ ໂດຍ ຕີແລ້ວ ຕີແລ້ວເນາະ. ໂດຍ. ເນາະ ເອົາ ນີ້ຈັດພາເຂົ້າ ອັນເພນ ສັນເກນ. ນ້ຳຈຳນວນ 100 ແພັກ. ມີແຕ່ນ້ຳມື້ນີ້ພີ່ນ້ອງເນາະ ມີແຕ່ນ້ຳມາຖວາຍ ເພາະວ່ານ້ຳນີ້ກະ ໂອ້ ເນາະ ຮູ້ສຶກວ່າເບິດພໍດີແລ້ວນະ ນ້ຳນີ້ກະເນາະ. ໂອ້ ເຫຼືອຢູ່ຫ້າຫົກແພັກເນາະ. ໂອ້ຍ ເອົາ ມາເພີ່ມອີກ 100 ແພັກ. ນີ້ແຫຼະພີ່ນ້ອງເອີຍ ທັງພີ່ຈົວເນາະ ຫຼືວ່າທາງຜູ້ເພິ່ນມາວັດມານີ້ແຫຼະພີ່ນ້ອງ ມາທຳບຸນນຳ. ບາງເທື່ອທາງວັດນີ້ ທາງຍາເພິ່ນກໍໄດ້ເທດໄດ້ຟັງທຳ ແລ້ວກະມີນ້ຳດື່ມນ້ຳຫຍັງນະພີ່ນ້ອງເອີຍ ກະໃຫ້ແດ່ເນາະ. ເຂົ້າພັນສານີ້ ຟັງເທດຟັງທຳນີ້ກະ ໂອ້ ນ້ຳດື່ມນີ້ແຫຼະສຳຄັນ ນ້ຳດື່ມນ້ຳກິນນີ້ແຫຼະພີ່ນ້ອງເອີຍ. ເບື້ອງໜ້າເບື້ອງປ່ຽນນະ. ປ່ຽນໃຫຍ່. ໂດຍ ເບິ່ງໄດ້ເນາະ ພໍດີແລ້ວ ອັນ ພ້ອມທອດຖວາຍພ້ອມກັນເລີຍເນາະ. ສັນເພນພ້ອມກັນເລີຍ. ໄດ້ກໍແມ່ ເຮົານີ້ບໍ່? ເຮົາມາແຕ່ເຊໂນ ຢູ່ສະຫວັນພຸ້ນແຫຼະ. ໂດຍ ໂອ້ ຢາກຮ້ອນນີ້ເດີພີ່ນ້ອງ ອີກມື້ສອງມື້ມານີ້ ຮ້ອນແທ້ຮ້ອນວ່າຈົນຢາດົມນີ້ພົກຕິດໂຕເລີຍໂລດແຫຼະ. ເອົາໄປພຸ້ນແຫຼະ ເຂົ້າໄປໃນ. ເອົ້າ ຢູ່ລຸ່ມພຸ້ນບໍ່ນະ? ເອົາ ພາເຂົ້ານີ້ສອງພາເນາະ. ໂອເຄ ສາພີ່ນ້ອງເອີຍເນາະ ໄປ ມີອັນນັ້ນຊັ້ນເນາະ ນ້ຳພຸ້ນບໍ່? ຫານ້ຳຢາດໃຫ້ເພິ່ນແດ່. ເອົາແຕ່ອັນຮອງນັ້ນມາ. ເອົາແຕ່ອັນຮອງກໍໄດ້. ເອີ ມາອັນຮອງມາ. ສາທຸ ໄດ້ຍິນສຽງ. ກະເປັນເຈົ້າພາບສັດທາ ທາງແມ່ອາດົງຄືເກົ່າເດີຍ່າເດີ. ໂຍມແມ່ອາດົງເນາະ. ໂດຍ ເພິ່ນມາຈຳນວນ 100 ແພັກ. 100 ແພັກເນາະ. ໂດຍ ຢູ່ປະເທດໄຕ້ຫວັນ. ເອົາ ກະຂໍຈະເລີນພອນ ສາທຸອະນຸໂມທະນາບຸນນຳມື້ນີ້ເນາະ ມີສັດທາທາງໂຍມແມ່ອາດົງ ເພິ່ນຢູ່ໄຕ້ຫວັນເນາະ ເພິ່ນເປັນເຈົ້າພາບມາຖວາຍນ້ຳດື່ມຈຳນວນ 100 ແພັກເນາະ ໂດຍເປັນສະພານບຸນບ່າວຊຽງ ເພິ່ນໄດ້ນຳມາທອດຖວາຍແລ້ວ ຢູ່ທີ່ວັດພູກວາງພຸດທາລາມ ບ້ານດົງສະຫວັນ ໃນມື້ນີ້ເນາະ ອາດຕະມາໄດ້ຮັບແລ້ວ ອະນຸໂມທະນາບຸນນຳເດີ ໂຍມແມ່ອາດົງເດີ. ໄດ້ຮັບແລ້ວຈຳນວນ 100 ແພັກເນາະ ຂໍໃຫ້ໂຍມແມ່ອາດົງຈົ່ງມີຄວາມສຸກຄວາມຈະເລີນ ມີອາຍຸໝັ້ນຂວັນຍືນ ມີສຸຂະພາບແຂງແຮງເດີ ໂຍມແມ່ອາດົງ. ເອົາ ຮັບພອນພ້ອມກັນເດີ ໂຍມແມ່ອາດົງເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຄິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍານາມາຍັນຈະໂຄ ທັກຂິນາ ທິນນາ ສັງຄຳຫິ ສຸປະຕິດຖິຕັງ ຕັງ ຫິຕາຍະ ສັດທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາຍານິ ທັດສິໂຕ ເປຕານາ ປູຊາ ຈະກັນຕາ ອຸລາລະພະລັນຈະ ພິກຂຸນັງ ອະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະກັນຕິ ທຸກຂະປັດຕາ ຈະນິທຸກຂາ ພະຍາປັດຕາ ຈະນິພະຍາ ໂສກະປັດຕາ ຈະນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັມປະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ ອະນຸໂມທະນາບຸນນຳເດີ ບ່າວຊຽງເດີ. ໂຍມແມ່ອາດົງ ຜູ້ທີ່ເປັນເຈົ້າພາບເຈົ້າສັດທາມາຖວາຍນ້ຳດື່ມໃຫ້ ຂໍໃຫ້ພວກທ່ານຈົ່ງສະຫວັດສະດີ ອາຍຸ ວັນໂນ ສຸຂັງ ພະລັງ. ເອົາ ອາດຕະມາຈະໄດ້ຝາກບອກປ່າວຂ່າວເຕືອນບອກບຸນມາຍັງໂຍມແມ່ອາດົງຜູ້ຢູ່ຕ່າງປະເທດເດີ. ອາດຕະມາຈະໄດ້ສ້າງພະປະທານໃສ່ຫໍແຈກ ເນາະ ເຊິ່ງມີໜ້າຕັກ 3 ແມັດ ສູງ 4 ແມັດເນາະ ເຊິ່ງມີມູນຄ່າຢູ່ປະມານ 70,000 ຖ້າຝາກທາງອັນບ່າວຊຽງເນາະ ບ່າວຊຽງເປັນສະພານບຸນໃຫ້ ພ້ອມດ້ວຍໂຍມແມ່ອາດົງເດີ ແຜ່ຜາຍຢາຍກວ້າງນຳເດີ ຍ່າຊິໄດ້ສ້າງພະປະທານເນາະ ໃສ່ຫໍແຈກສາລາໂຮງທຳຫຼັງໃໝ່ນີ້ເນາະ ໃນກ່ອນຈະໄດ້ເຂົ້າພັນສານີ້ເນາະ ເພິ່ນນາຍຊ່າງເພິ່ນຈະໄດ້ມາລົງມືປະຕິບັດສ້າງພະປະທານໃສ່ຫໍພະທັງເດັດນີ້ນະ. ໂດຍ ໜ້າຕັກເທົ່າໃດກ່ອນ? ໜ້າຕັກ 3 ແມັດ. ໜ້າຕັກ 3 ກວ້າງ 3 ແມັດ ສູງ 4 ແມັດ. ສູງ 4 ແມັດ. ແມ່ນ. ໂອ້ ຖືວ່າສູງໃຫຍ່. ແມ່ນ ພະປະທານສ້າງໃສ່. ງົບນີ້ 70,000 ແມ່ນບໍ່ຍາ? ມູນຄ່າເປັນ 70,000. ໂອ້ 70,000 ທັງຄ່າສ້າງທັງອຸປະກອນ. ແຕ່ວ່າຄົບແລ້ວເບິດເລີຍ. ເບັດເສັດ ເບັດເສັດແລ້ວເບິດເລີຍ ເປັນເຈົ້າພາບ. ໂດຍ. ນັ້ນຝາກບ່າວຊຽງນຳ ເປັນສະພານບຸນໃຫ້ເດີ. ດຽວຊິແຈ້ງບອກທາງທີມງານເພີ່ມເຕີມນຳອີກ ທັງບໍ່ຈັນ ທັງບໍ່ບຸນນຳ ແລ້ວກໍດຽວຂ້ານ້ອຍຊິແຜ່ນຳທາງໃຫຍ່ເພິ່ນອີກຮອບໜຶ່ງ. ໄດ້ ໄດ້ ສາທຸ ອະນຸໂມທະນາ. ໂດຍ ໂດຍ. ບ່າວຊຽງເດີ ເພິ່ນມາຝາກແຕ່ລະເທື່ອ ເທື່ອລະ 100 ແພັກເພິ່ນມາ ມີເທື່ອໜຶ່ງ 200. ໂດຍ. ມານຳບ່າວຊຽງແລ້ວ ຕັ້ງແຕ່ມາຖວາຍພຸ້ນແຫຼະ. ມາຖວາຍໃກ້ຊິເບິດກໍພໍດີມາຮອດພໍດີເນາະ. ໂດຍ ເຫຼືອຢູ່ຫ້າຫົກແພັກເນາະ. ຖືວ່ານະ. ໂດຍ. ຖືວ່າບຸນເຖິງກັນເດ້ເນາະ ຈັ່ງໄດ້ມາ. ເອົາ ສາມະເນນຊັ້ນລູກ. ໂດຍ ດຽວເນາະ ກະທາງຍ່າກັບທາງພີ່ຈົວເພິ່ນຊິໄດ້ສັນເຂົ້າແລ້ວພີ່ນ້ອງ ດຽວຊິໄດ້ເລີຍເວລາເດ້ເນາະ ຊິເຂົ້າທ່ຽງພໍດີແລ້ວ. ຮ້ອນແທ້ຮ້ອນວ່າ ສອງມື້ມານີ້ ຝົນຢາກຕົກແລ້ວ. ເຮົາຊິເຂົ້າມາແຕ່ເມື່ອວານນີ້ກະບໍ່ທ່ວງບໍ່ທັນພີ່ນ້ອງເອີຍ ເລີຍເປັນມື້ນີ້. ທາງອັນພີ່ຈົວເຮົານີ້ມີຢູ່ຫ້າອົງເນາະຍາ. ແມ່ນ. ເອົາ ທາງຍາອັນນັ້ນໄດ້ສະດອກ ໄປຮຽນຕໍ່. ອໍ ໄປຮຽນຕໍ່ແລ້ວ. ແມ່ນ. ໂອ້ ໂດຍ ໂດຍ. ຍາສອງອົງໄປຮຽນ. ອົງໜຶ່ງກຳລັງຮຽນບົດ. ນີ້ກໍແຕ່ພີ່ແນນເນາະ ມີຢູ່ຫ້າ ກັບອັນພີ່ຈົວອີກຄົນໜຶ່ງເດ້ ອັນຜູ້ໜ້າອັນຂາວໆ ອັນ ສິກແລ້ວ. ສິກແລ້ວ. ແມ່ນ. ອ້າວ ເຖິງກຳນົດແລ້ວເນາະ. ໄດ້ເວລາແລ້ວເນາະ. ເຂົ້າມາວັດນີ້ກໍເຫັນແຕ່ທາງລາວຫັ້ນແຫຼະ. ສິກແລ້ວເນາະ ລາສິກຂາເລີຍ. ອັນໃຜສະມາເຊົ່າເຮືອນຢູ່ນີ້ນີ້ ປ້າບຸນບໍ່? ອັນນ່າ ເຮືອນຢູ່ຫຼັງນີ້ ຂ້ານ້ອຍຢູ່ນີ້ຍາຍ. ຂ້ານ້ອຍລະເຊົ່າ. ແມ່ນບໍ່? ຢູ່ນຳອັນເຊົ່າທາງຕໍ່ຈາກອັນອ້າຍສຸກເພິ່ນ. ວາງໃຈເພິ່ນ. ໂດຍ. ຂາຍເຄື່ອງ. ແມ່ນ ເມື່ອວານເມື່ອກ່ອນນີ້ກໍຂຶ້ນເອົາຂອງຝາກໄປຢ້ຽມຢາມທາງອ້າຍເພິ່ນຢູ່. ໂດຍ ກັບມັນຊິມີສອງຫຼັງ ອີກຫຼັງໜຶ່ງກໍທີມງານຢູ່ພຸ້ນອີກຫຼັງໜຶ່ງ. ກັບອັນຄືຍິນທາງອ້າຍເພິ່ນວ່າ ອັນຫ້ອງຍາແອບໍ່ເຢັນຊັ້ນບໍ່? ແມ່ນ. ອໍ ເຢັນແລ້ວບໍ່ຊັ້ນຍາ? ເຢັນແລ້ວ ແຕ່ມັນເປັນແນວໃດມື້ນັ້ນນະ ມັນພໍດີສຽງມັນດັງກົກໆໆ ແລ້ວມັນປ່ຽນລະບົບ. ໂອ້. ຮ້ອນບາດນີ້ ຍາລະກໍເລີຍໂທຄຸຍກັບເພິ່ນ. ສົງໄສຖືກກົດປຸ່ມລະບົບຮ້ອນມາຈັກ ອາກາດມັນຍັງມາຮ້ອນຊ້ຳເນາະ. ຕອນນີ້ມັນເຢັນແລ້ວບາດນີ້ນະ. ໂອ້. ປົກກະຕິຄືເກົ່າລະ. ໂດຍ ໂດຍ ປົກກະຕິນີ້ກະແອນີ້ເຕັມທີ່ນີ້ ຖ້າເຮົາໃຊ້ງານໜັກກໍປະມານ 5-6 ເດືອນ ກໍລ້າງເທື່ອໜຶ່ງ. ບໍ່ໄດ້ນະ ຢູ່ໃນຫ້ອງ. ມັນເອົາແຮງ. ມັນເອົາແຮງເນາະ. ແມ່ນ ເອົາແຮງ ຫ້ອງມັນຫ້ອງນ້ອຍ ບັດຕ່ຳເນາະ. ຫ້ອງນ້ອຍບັດຕ່ຳ ມາຕິດເພດານນຳແດ່ບໍ່? ແມ່ນ. ເພດານກໍຕິດບໍ່ຍາ ຫ້ອງຍາ? ໂອ້ຍ ຮ້ອນແລ້ວບັດຊັ້ນ ບໍ່ຕິດບໍ່ໄດ້ແລ້ວ. ຍັງເຈົ້າພາບອັນນີ້ກໍຍັງຫ້າບານປະຕູ. ອັນບານປະຕູໂຕທີ່ວ່າຍານີ້ ຕອນນັ້ນບໍ່? ໃນຊ່າງເພິ່ນບໍ່ທັນໄດ້ແລ້ວເຮືອນອັນເຂົາ ເຂົາບໍ່ທັນໄດ້ເຮັດ ວ່າຊັ້ນແລ້ວແລ້ວ. ນີ້ເພິ່ນຍັງຄາເຮັດເຮືອນອັນພໍ່ອອກເຂົາຢູ່. ໂອ້ ແລ້ວໂຕນີ້ແລ້ວເພິ່ນຊິຂຶ້ນມາເຮັດ ຍັງຢູ່ຫ້າ ທັງໝົດມັນ 12 ເດ້. 12 ເຫຼືອຢູ່ຫ້າເນາະ. ແມ່ນ ຫ້າ ບານໜຶ່ງ 2 ລ້ານ 5 ທັງວົງທັງບານ 2 ລ້ານ 5. ອັນມີຕົວຢ່າງຢູ່ສາລາຫັ້ນຢູ່ບໍ່ຍາ? ມີ ມີ ຢູ່. ຈັກໜ້ອຍດຽວຂ້ານ້ອຍຊິຍ່າງໄປເບິ່ງກໍໄດ້. ມີ. ຮ້ອນເນາະ. ເອົາຊະເນາະ ມີແຕ່ວ່າດຽວຊິນະມັດສະການກ່ອນ ບັດນີ້ໃຫ້ທາງຍ່າເພິ່ນສັນເຂົ້າເລີຍພີ່ນ້ອງ. ສາທຸ ມາ ມາຣີວິວເບິ່ງສາລານຳກັນອີກລອບເນາະ ກໍຖືວ່າຕັ້ງແຕ່ທອດຖວາຍກອງເນາະ ແລ້ວກໍມີໄລຍະໜຶ່ງຊ່ວງບຸນບັ້ງໄຟ ນັ້ນແຫຼະພີ່ນ້ອງເອີຍ ມາເບິ່ງນຳກັນອີກເນາະ. ກໍ ໂອ້ຍ ນີ້ແຫຼະພີ່ນ້ອງເອີຍ ສາລາການປະຮຽນ ນີ້ກໍຕ້ອງໃຊ້ທຶນ ຖືວ່າມະຫາສານນັ້ນແຫຼະພີ່ນ້ອງເນາະ ເພາະວ່າມັນຫຼັງໃຫຍ່ ແລ້ວກໍໃຊ້ເວລາເພື່ອຊິສ້າງ ເພື່ອຊິປັບປຸງເນາະ ຕໍ່ເຕີມ ກໍຫຼາຍສິ່ງຫຼາຍຢ່າງພີ່ນ້ອງ ເພື່ອຊິແລ້ວ ເພື່ອຊິທົ່ວເນາະ. ກອງນີ້ກະຕັ້ງໄວ້ນີ້ພີ່ນ້ອງ ມີຫຼັງຄານີ້ຢູ່ ເພາະວ່າບໍ່ມີຫໍກອງເນາະ ຍ່າເພິ່ນກໍໄດ້ຕັ້ງໄວ້ນີ້ເລີຍ ຕັ້ງແຕ່ເຮົາມື້ມາທອດຖວາຍ ຕັ້ງໄວ້ໃນນີ້. ເອົາ ກໍຊິມີພະປະທານເນາະ ກຳລັງຊິສ້າງຂຶ້ນ ໜ້າຕັກ 4 ແມັດ ຍາວ 4 ບໍ່ກີ້ນີ້ພີ່ນ້ອງ ຍ່າເພິ່ນບອກກີ້ນີ້ ກະງົບປະມານ 70,000 ບາດເນາະພີ່ນ້ອງເນາະ 70,000 ບາດ. ອັນນີ້ກະເທຄານອ້ອມໄວ້ ເທຄານອ້ອມໄວ້ ຕັ້ງວົງກົບ ວົງກົບຫວານເນາະ ຍັງຂາດທາງນີ້ກະພີ່ນ້ອງເນາະ ຈະເປັນຍາວແບບນີ້ເນາະ ບຸງຍາວແບບນີ້ເລີຍພີ່ນ້ອງເອີຍ. ຮ້ອນໆເນາະ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ ໂອ້ຍ. ເອົາ ກະພະປະທານນີ້ເພິ່ນຊິສ້າງໃສ່ໝ່ອງຈຸດໝ່ອງກາງນີ້ເດີພີ່ນ້ອງເນາະ. ພະປະທານອົງໃຫຍ່ເນາະ ຊ່າງເພິ່ນນະ ຄືລວມໆເບິດເລີຍນະພີ່ນ້ອງ ຕາມລາຄາທີ່ທາງຍ່າເພິ່ນແຈ້ງມາກີ້ນີ້ພີ່ນ້ອງເນາະ. ກະເອົາ ຝາກພີ່ຝາກນ້ອງທາງຜູ້ໃຫຍ່ໃຈບຸນ ຫຼືວ່າສັດທາ ສັດແກ້ວເນາະ ທີ່ວ່າຮ່ວມທຳບຸນນຳພີ່ນ້ອງເນາະ. ມື້ນີ້ກະເອົາບຸນມາຝາກພີ່ຝາກນ້ອງ ແລ້ວກະຝາກຮ່ວມບໍລິຈາກບຸນນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ຢູ່ວັດພູກວາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ຈະໄດ້ສ້າງພະປະທານພີ່ນ້ອງ ແລ້ວກະທາງຂາດວົງກົບປະຕູໜ້າຕ່າງນຳແດ່ເນາະ ທາງຍ່າເພິ່ນແຜ່ບຸນນຳເນາະພີ່ນ້ອງເນາະ. ໄປຊະເນາະ ມີແຕ່ວ່ານະພີ່ນ້ອງ ທາງພໍ່ຊຽງກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດກະດຽວມາແຈ້ງທາງພໍ່ແມ່ພີ່ນ້ອງນຳກັນ ຮັບຮູ້ນຳກັນເບິດສູ່ຄູ່ສູ່ຄົນນຳກັນອີກເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເດີເນາະ ພົບເຈີກັນໃນຄລິບໜ້າເນາະ. ສາທຸອະນຸໂມທະນາບຸນກັບທາງແມ່ອາລົງເນາະ ຢູ່ປະເທດໄຕ້ຫວັນ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບແນວໃດກໍຂໍໃຫ້ຈະເລີນລຸງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ. ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ໂອ້ ເຢັນເນາະພີ່ນ້ອງ ຢູ່ໃຕ້ຮົ່ມສາລາ ມັນສູງກໍເຢັນ ວ່າຢູ່ຫ້ອງຕ່ຳໆນີ້ກໍ ໂອ້ຍ ຮ້ອນເດ້ພີ່ນ້ອງເອີຍ. ຄືຫ້ອງບໍ່ຊຽງນີ້ ຮ້ອນແຮງພີ່ນ້ອງ ເອົາພັດລົມມາເປີດສອງໂຕ ໂຕໜຶ່ງຕາຍຄາທີ່ເດ້ ຈົນຄວັນອອກຕູດພີ່ນ້ອງເອີຍ ມັນໄໝ້ແຮງ ມັນຮ້ອນ ບໍ່ໄຫວ. ຍັງເຫຼືອອີກໂຕໜຶ່ງພີ່ນ້ອງ ຈັກຊິລອດມື້ໃດ. ພັດລົມຈົນໄໝ້ຈັກຊ່ຳໃດພີ່ນ້ອງເອີຍ ເປີດພັດລົມ ບໍ່ເປີດກໍບໍ່ໄດ້ ມັນຮ້ອນແຮງພີ່ນ້ອງເອີຍເນາະ. ອາກາດນີ້ກໍນີ້ແຫຼະ ມື້ນີ້ກໍຮ້ອນ ມື້ນີ້ກໍເນາະ ໄປເນາະ ລາກ່ອນເດີ ບັດນີ້ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ. ດຽວຈັ່ງໄປຕິດຕາມວຽກງານນຳກັນອີກເນາະພີ່ນ້ອງເນາະ.